ພໍທົດລອງໃຊ້ງານນີ້ 10 ມື້ນີ້ກໍມັນກໍຕັກໄປຕັກໄປຊິເບິດແຫຼະ. ເບິດແລ້ວມັນ ເບິດແລ້ວກໍບໍ່ມີເງິນເດືອນຄືເກົ່າອີກ. ບໍ່ໄດ້ອີກບໍ່? ໂດຍ ນາງຊຽງບໍ່ຢາກເອົາພາລະ. ແນ່ ລາວຢາກໄດ້ໂທລະສັບວ່າ. ຮະ? ລາວວ່າຄັນໄດ້ໂທລະສັບເອົາ ຄັນເຮົາ ທາງອັນນີ້ເດ້ນ້ອງຮັງ ບາດນີ້ອ້າຍກໍບໍ່ໄດ້ຖາມທີມງານ ທາງງົບລົດຈັກເຮົານີ້ໄດ້ມີຈັກລ້ານແລ້ວ ລວມເບິດນະ ນຳມີໃຜແດ່ ແຕ່ວ່ານຳອ້າຍນີ້ບໍ່ໄດ້ມີນະ ກໍເລີຍຢາກຖາມ ແລະແຈ້ງພີ່ແຈ້ງນ້ອງນຳກັນເລີຍ. ອ້າວ ພີ່ນ້ອງເນາະ ເປີດພາບມາ ໄດ້ຍິນວ່າມີຂ່າວດີມາເພີ່ມເຕີມແດ່ເນາະ ສຳລັບທາງລົດຈັກ ຫຼືວ່າລົດມໍເຕີໄຊຂອງທາງອາເຈືອງ ແລະກະທາງນ້ອງຮັງນີ້ແຫຼະ ພີ່ນ້ອງເອີຍເນາະ. ມື້ວານນີ້ຖາມທາງອາເຈືອງ ນ້ອງເພິ່ນບໍ່ຮູ້ຫຍັງເລີຍ ພີ່ນ້ອງເອີຍ ເພາະວ່າລາວໄປເຮັດວຽກ. ທາງນ້ອງຮັງພີ້ແຫຼະໜ້າຈະຮູ້ຮັບຂ່າວດີຈາກທາງທີມງານມື້ວານນີ້ເນາະ. ເອີຍເນາະ ເປັນຈັ່ງໃດນະ ຫາກະຕື່ນນອນບໍ່ທາງນີ້ ຮະ? ບໍ່ ແນ່ ເອົາ ອາກາດກໍຄືສີລົມໆມື້ນີ້ເນາະ. ໂດຍ ມື້ວານນີ້ຄືທຳມະດາຢູ່. ເອົາ ນີ້ໄມກ່ອນ. ໄປເຮັດວຽກຄືເກົ່າເຈືອງເນາະ. ໂດຍ ເຫັນຢູ່ກີ້ນີ້ຂີ່ລົດຜ່ານມາ ໂອ້ ຈັບແມັກໂຄຍົກຊ້າຍຍົກຂວາຢູ່. ອໍ ເຫັນແລ້ວ ເຫັນແລ້ວ ພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ຕອນນີ້ກໍໜ້າຈະປະມານບ່າຍ 2 ໂມງໜ້ອຍໆ ໃນຕອນນີ້ກໍພີ່ນ້ອງເນາະ. ຢູ່ເຂດຂອງທາງນ້ອງຮັງເນາະ ຖາມອັບເດດນຳກັນຄວາມຄືບໜ້າສຳລັບທາງລົດຈັກນີ້ແຫຼະພີ່ນ້ອງເນາະ. ມື້ໃດເດ້ເນາະ ໂດຍ ໃກ້ແລ້ວບໍ່ພີ່ນ້ອງເອີຍ ຈໍ້ຈີ້ເຂົ້າມາແລ້ວບໍ່ເນາະ. ແລ້ວກະຫຼາຍຄູ່ຫຼາຍຄົນຫຼາຍພີ່ນ້ອງກະຍັງເປັນຫ່ວງເປັນໃຍເນາະ ສຳລັບທາງເລື່ອງອາເຈືອງທີ່ໄປເຮັດວຽກໃນຕອນນີ້ແຫຼະພີ່ນ້ອງເນາະ. ເພາະວ່າຮັບໄປເຮັດວຽກກ່ອນນະ 10 ມື້ ແຕ່ວ່າຖ້າເລີຍ 10 ມື້ໄປແລ້ວນີ້ຈັ່ງເປັນລາຍເດືອນ. ແຕ່ວ່າລະດູການເຮັດມັນນີ້ມັນຊິເບິດໄດ້ໄດບາດນີ້ພີ່ນ້ອງເອີຍ. ອາເຈືອງນີ້ຊິໄປເຮັດມັນຢູ່ໃສບາດນີ້ ເພາະວ່າວຽກໂຕນີ້ນີ້ມີແຕ່ອາໄສຂັບລົດຕັກມັນຂຶ້ນຢ່າງດຽວ. ອີກເດືອນບໍ່ກີ່ເດືອນ ເດືອນນີ້ໜ້າຈະເບິດແລ້ວມັນນີ້ພີ່ນ້ອງເອີຍ ເລີ່ມເບິດ ເລີ່ມທະຍອຍ ບໍ່ໄດ້ເງິນເດືອນຊ້ຳບໍ່ຈັກອັນນີ້ເນາະ. ໂດຍ ບໍ່ໄດ້ເລີຍ ແບບ ເພາະວ່າບໍ່ແມ່ນວ່າອ້າຍ ເລື່ອງມັນນີ້ອ້າຍກໍຕິດຕາມຢູ່ຫັ້ນນະ. ໂດຍ ໃກ້ຊິໝົດແລ້ວ. ຖ້າເບິດມັນນີ້ກໍບໍ່ມີວຽກເຮັດກໍຄືເກົ່າເນາະ. ໂດຍ ບໍ່ຄົບເດືອນເພິ່ນກໍບໍ່ໃຫ້ພີ່ນ້ອງເອີຍ. ເພາະວ່າທົດລອງໃຊ້ວຽກກັບ 10 ມື້ນະ. ເອົາໄປ ໂອ້ ເນາະ ເອົາ ເອົາລະພີ່ນ້ອງເອີຍ. ນັ້ນໆໆໆ ເອົາມາ ເອົານົມນີ້ ເອົາ ເອົາບໍ່ຂະໜົມນີ້. ເອົາ ດຽວພູດຄຸຍນຳກັນເນາະ. ໂອ້ ໂອ້ ເບິ່ງ ຂອບໃຈເດີ. ນີ້ຫຍ້ຳໄດ້ຢູ່ບໍ່ລະບາດນີ້ ຊິບໍ່ແຂງປົກຢູ່ບໍ່? ຂະໜົມເຂົ້າຈີ່ທອດຊ້ຳເນາະ. ໂດຍ ໃຊ່ ເອົາ ໃຊ່ ວ່າຊິກິນໄຂ່ຕົ້ມ ບ່າວຊຽງຕົ້ມມາໂລດ ບໍ່ໄດ້ກິນຊ້ຳ. ໂດຍ ມີຢູ່ຫ້າຫົກໜ່ວຍຢູ່ໃນຖົງ. ໂດຍ ແກະໃຫ້ລາວກິນເບິ່ງຢູ່ ກິນໄຂ່ໄກ່ແລ້ວຈັ່ງວ່າດີ. ເອົາໂຕນີ້ໃສ່ຖົງໄວ້ຫັ້ນກໍໄດ້ ແລ້ວຈັ່ງແກະໃຫ້ລູກ ເອົາໄວ້ໃນອູ່ຂ້າງຫຼັງນະ. ກິນໄຂ່ໄກ່ໄຂ່ຕົ້ມ. ເພາະວ່າລະດູມັນນີ້ກໍ ມັນກໍຊິເບິດຢູ່ເດ້ເນາະ. ໂດຍ ຖ້າເບິດມັນນີ້ກໍບໍ່ມີວຽກຕັກແລ້ວບາດນີ້ ມີແຕ່ຖາງສວນນີ້. ຂ້ອຍມາກໍຊິໄດ້ອອກໂຕນີ້ກໍໄປຖາງສວນໄຮ່ຫັ້ນແຫຼະເນາະ. ໂດຍ ຊິໃຫ້ວຽກຕໍ່ນີ້ບໍ່ແມ່ນແລ້ວພີ່ນ້ອງ ເພາະວ່າເບິດລະດູການເຮັດຕັກມັນນີ້ກໍ ເພິ່ນກໍບໍ່ຈ້າງແລ້ວ. ກໍມີພີ່ນ້ອງອອກຄວາມຄິດເຫັນນຳໂດດປັກ ກໍເລີຍຄິດວ່າ ໂອ້ຍ ດຽວພໍທົດລອງໃຊ້ງານນີ້ 10 ມື້ນີ້ກໍມັນກໍຕັກໄປຕັກໄປຊິເບິດແຫຼະ. ເບິດແລ້ວມັນ ເບິດແລ້ວກໍບໍ່ມີເງິນເດືອນຄືເກົ່າອີກ. ບໍ່ໄດ້ອີກບໍ່? ໂດຍ. ຕາຍຄັກແລ້ວບໍ່ພະລັກ. ເອົາລອງເບິ່ງ ໜຶ່ງເທື່ອເພິ່ນຫາມີແນວທາງອອກເຮັດຢ່າງອື່ນນຳເນາະ. ໂດຍ. ສ່ວນຫຼາຍນີ້ວ່າເບິດວຽກມັນແລ້ວ ຢ້ານເພິ່ນບໍ່ເອົາປັບໂລດແຫຼະ. ໂດຍ. ເຮີ້ຍ ແຊບບໍ່? ຮະ ແຊບບໍ່? ໝ່ຳບໍ່? ໂອ້ ສະແດງວ່າມັກໄຂ່ຕົ້ມ. ແມ່ນີ້ເຄີຍຕົ້ມແບບຊີ້ໃຫ້ລູກຢູ່ບໍ່? ບໍ່ເຄີຍ. ອັນໄຂ່ທີ່ຜ່ານມາໄດ້ສະ ບໍ່ໄດ້ອັນໃຫ້ຕົ້ມໃຫ້ລູກກິນແບບຊີ້ບໍ່? ບໍ່. ກິນແບບຊີ້ແລ້ວໄຂ່ນີ້ມັນຍັງມີວິຕາມິນ ຕົ້ມໄຂ່ໃຫ້ລູກກິນ. ແຄ້ນໄດ໋ ລະວັງໄດ໋ ງຳໃສ່ເລີຍ. ໃສ່ເອື້ອຍໄດ້ໃສ່ຢູ່ເທິງພຸ້ນບໍ່? ໂດຍ. ອ່ະເນາະ ໜ້າເດີ່ນເຮືອນຊານລານແປ້ນກໍເລີ່ມປັບເຂົ້າທີ່ເຂົ້າທາງ ເຫຼືອແຕ່ອັນດິນບລັອກຫັ້ນແຫຼະເນາະ. ໂດຍ. ດຽວຍົກຍ້າຍໄປໝ່ອງໃໝ່. ເຈົ້າບິໃຫ້ລູກ ເຈົ້າຈະບໍ່ໃຫ້ມັນກິນແບບຊັ້ນ ມັນຊິເປື້ອນ ເຫັນບໍ່? ຄ່ອຍປ້ອນເອົາ. ລາວບໍ່ຢາກ. ເອົາ ພໍແລ້ວ ສະບໍ່ປ້ອນກໍຢ່າ. ເປື້ອນ ເປື້ອນ. ໄປຫາພື້ນມາບໍ່ເຈົ້າມື້ນີ້ກະ? ນາງຊຽງບໍ່ຢາກເອົາພະລັກ. ແນ່ ລາວຢາກໄດ້ໂທລະສັບວ່າ. ຮະ? ລາວວ່າຄັນໄດ້ໂທລະສັບເອົາ ຄັນເຮົາ ເຈົ້າບໍ່ຊື້ໃຫ້ຂ້ອຍໂທລະສັບ ຂ້ອຍຢາກເມືອ ລາວວ່າ. ອໍ ນີ້ໄດ້ສະບາດນີ້ ມີຢູ່ບໍ່ໂທລະສັບໃຫ້ນ້ອງ? ເງິນລາວຍັງ ຕອນແມ່ໃຈດີຝາກໃຫ້ 1 ລ້ານ ເງິນລາວ. ເງິນອັນນ້ອງຊຽງຫັ້ນບໍ່? ໂດຍ. ລາວຍັງບໍ່ທັນໄດ້ໃຊ້ບໍ່ຊະ? ບໍ່ ລາວຢາກໄດ້ໂທລະສັບ. ເອົາ ໂທລະສັບກະມັນກະຊິຢູ່ປະມານເກືອບ 2 ລ້ານ 2 ລ້ານ 6 ແສນນ້ອຍໆນີ້ແຫຼະ. ໂດຍ. ມາເພີ່ມອີກລ້ານປາຍເນາະ. ໂດຍ. ນັ້ນໆ ແກະອັນນັ້ນແຫຼະ ໃຫ້ລາວກິນໂລດ. ບໍ່ຢາກເອົາພະລັກແລ້ວບາດນີ້ເນາະ. ໂດຍ. ມັນໃຫຍ່ແລ້ວ ມັນເລີ່ມຂີ້ລືແລ້ວ ມັນໄປເກັ່ງແລ້ວ ມັນບໍ່ດີແລ້ວ. ເມື່ອ ລາວຢາກໄດ້ໂທລະສັບເນາະ. ໂດຍ. ບໍ່ມີໂທລະສັບ ລາວຢາກເມືອ ລາວຢາກບໍ່ເອົາພະລັກອີກ ລາວຢາກເມືອ. ຕອນນີ້ບໍ່ໄດ້ມີໂທລະສັບໃຊ້ເນາະ. ໂດຍ. ພະລັກນະ ພະລັກກໍຂີ້ລືຊ້ຳເນາະ ລືມຶນຊ້ຳ ລືໄປເກັ່ງຊ້ຳຢູ່. ແກະ ແກະ ແກະໂລດ ຢາກກິນໄດ້ຫາເນາະ. ມືດຄືເກົ່າພຸ້ນແຫຼະເຈືອງເນາະ. ໂດຍ. ບໍ່ກ້າເອົາ ທ່ານຜູ້ຊົມ. ໃສ່ ລອງກິນເບິ່ງຢູ່. ມັນຈະອອກຫວານໆນະ ມັກຢູ່ດອກ ແຕ່ມັນຈະແຂງໜ້ອຍໜຶ່ງ. ທາງອັນນີ້ເດ້ນ້ອງຮັງ ບາດນີ້ອ້າຍກໍບໍ່ໄດ້ຖາມທີມງານ ທາງງົບລົດຈັກເຮົານີ້ໄດ້ມີຈັກລ້ານແລ້ວ ລວມເບິດນະ ນຳມີໃຜແດ່? ແຕ່ວ່ານຳອ້າຍນີ້ບໍ່ໄດ້ມີນະ ກໍເລີຍຢາກຖາມ ແລະແຈ້ງພີ່ແຈ້ງນ້ອງນຳກັນເລີຍ. ຢູ່ບ່າວບຸນສາລະວັນ 2 ລ້ານ. ບ່າວບຸນນີ້ກໍຈັກແຫຼະ ເຮົາລືມແລ້ວ. ນຳໃຜກ່ອນ? ນຳບ່າວບຸນນອນປ່ານີ້ເທົ່າໃດ? ກີ້ບ່າວບຸນນອນປ່ານີ້ເຮົາລືມ. 9 ລ້ານບໍ່ ຫຼືວ່າມາເພີ່ມອີກ? 9 ລ້ານ ຈັກແລ້ວ ລືມແລ້ວ. ໂອ້ຍ ສະແຫຼະນີ້ ຊິໄດ້ລົດຈັກນຳໝູ່ຢູ່ບໍ່ນີ້? ເມື່ອຍເດ້. ເຂົາດີແຕ່ຕອນເຊົ້ານັ້ນລະວ່າ ເພີ່ມອີກ ໝູ່ຈັກແລ້ວ ລືມແລ້ວ. ຍອດແຕ່ກ່ອນໜ້ານະມີຢູ່ 9 ລ້ານເນາະ. ໂດຍ ນີ້ລາວ ວັນນີ້ລາວມາແຈ້ງຈະເພີ່ມອີກເທົ່າໃດນະ? 2 ລ້ານບໍ່? 2 ລ້ານ. ເງິນບາດ ຈັກລາວບໍ່ຮູ້. ເງິນບາດເທົ່າໃດນະ ຈັກພັນ? ຈັກລາວບໍ່ຮູ້. ໂອ້ ເມື່ອຍເດ້. ເພາະວ່າເງິນລ້ານເຮົາຮູ້ເດ້ ເງິນບາດເຮົາບໍ່ຮູ້. ເງິນພັນເງິນບາດນະ ມັນເທົ່າໃດນະ? ລາວບອກເຈົ້າຢູ່ ຫາກຈຳບໍ່ໄດ້ບໍ່? ໂດຍ ລາວບອກແລ້ວ ຈຳບໍ່ໄດ້. ເນາະ ແຕ່ວ່າລາວບອກວ່າ ພໍແລ້ວບໍ່ ງົບຊື້ລົດນີ້ ຫຼືວ່າຍັງຢູ່? ຍັງຢູ່. ຍັງຂາດເທົ່າໃດນະ? ລາວວ່າຍັງຂາດຢູ່. ຂາດຈັກລ້ານ? ລົດກໍຊິປະມານນີ້ແຫຼະ ສ່ຳຄືຂອງທາງອັນພໍ່ເຖົ້າເຈົ້ານະ ຂອງພໍ່ເຈົ້າຫັ້ນແຫຼະ ລົດ ໂດຍ ໂຕດຽວກັນຫັ້ນແຫຼະ ຕາມທີ່ຄຸຍກັນກະປະມານ 14 15 ລ້ານ. ໂດຍ ປະມານນີ້ແຫຼະ. ບໍ່ຮູ້ເດ້ວ່າຈັກຂາດເທົ່າໃດບາດນີ້ເນາະ. ໂດຍ ເຮົາບໍ່ຮູ້. ຕາຍແລ້ວ ເມື່ອຍເດ້. ແຕ່ວ່າຍັງຂາດເນາະ. ໂດຍ ຍັງຂາດຢູ່ ງົບຍັງບໍ່ພໍ. ແມ່ນດອກ ຖ້າງົບພໍແລ້ວກໍຊິລຸ້ນວ່າຢາກສະແດງຄວາມຍິນດີນຳລົດຈັກນັ້ນ. ໂດຍ ໂຕນີ້ມັນກໍຄືເວົ້າຫັ້ນແຫຼະເນາະ ມັນຈອດຢູ່ເຫິງຢູ່ນານແຫຼະ ມີເງິນແລ້ວກໍຈັ່ງເອົາໄປສ້ອມໂຕນີ້ນະ ເອົາໄປສ້ອມ ຈັ່ງເອົາໄປສ້ອມແຊມ. ພາກັນກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ໄດ້ຫຍັງກິນນ້ອງ? ກິນໜໍ່ໄມ້. ກິນໜໍ່ໄມ້? ໂດຍ ແກງໜໍ່ໄມ້. ແຊບໄດ໋ແກງໜໍ່ໄມ້ເນາະ. ໂດຍ ເອີຍ ເປັນຈັ່ງໃດຮະ? ກິນແລ້ວງຽບແທ້ບາດນີ້ບໍ່? ຫຶ? ຫາອາບນ້ຳເດີ ອາບແລ້ວບໍ່ນ້ຳ? ອາບນີ້ຫຼິ້ນອີກ. ບໍ່ຫຼິ້ນເດີ ເອີ້ນເອື້ອຍລົງມາເອົາຂະໜົມໄປ. ໂອ້ ຢາກໄດ້ໂທລະສັບແຫຼະ ຄັນວ່ານັ້ນນະບໍ່ເອົາແລ້ວບາດນີ້ເນາະ. ໂດຍ ບາດນີ້ລາວຊິເມືອບໍ່ບາດນີ້? ລາວຊິເມືອ ລາວບໍ່ມີໂທລະສັບ. ລາວບໍ່ສົ່ງ. ຊິແຫຼະນີ້ ແອວເກັ່ງຊ້ຳເນາະ. ໂດຍ ແອວເກັ່ງຊ້ຳ ໄຜນັ້ນແຫຼະ ບາດມັນເລີ່ມຮື້ແລ້ວໄດ໋ນີ້. ໂອ້ ເອົາ ເອົາ ຢືນ ຢືນ ຢືນ. ມາ ໄປ ໄປລ້າງມືໄປ ໄປລ້າງມືໄປ. ເງິນນຳລາວນະມີຢູ່ 1 ລ້ານເນາະ. ໂດຍ ແຕ່ໂທລະສັບນີ້ 2 ລ້ານປາຍ ປະມານ 2 ລ້ານ 6 2 ລ້ານ 7 ນີ້ແຫຼະ. ເພີ່ມອີກລ້ານປາຍນະ ຊິເວົ້າກັນ. ທີແລ້ວລາວກໍເປັນນັ້ນແຫຼະເນາະ ເລີ່ມເປັນສາວຫຍັງ ຫຼິ້ນໂທລະສັບເລີຍ. ຕອນແລງໆ ພະລັກ ມາທຸ່ມນີ້ ພະລັກຫາຍ ລາວບໍ່ຢາກເອົາໄດ້ ນອນເລີຍລະ. ຫາຍ. ບໍ່ຕິແລ້ວພີ່ນ້ອງເນາະ ເອົາຄົນນີ້ເມື່ອຍແລ້ວ ບັດນີ້ລາວກໍມາແຕ່ເຫິງແລ້ວເນາະ ບໍ່ມີໄດ້ໄລ່ຫຍັງເລີຍຢູ່ ບໍ່ຕິແລ້ວ. ບໍ່ແມ່ນຢາກນອນອີກບໍ່ຫະ? ລາວຢາກນອນອີກ. ເອົານອນລົງອູ່ນີ້ເປັນຫຍັງນີ້? ຕົວເມືອງອູ່ນີ້ນອນເຢັນໆໂລດແຫຼະ. ໂອ້ ລົມໆ ມື້ນີ້ ໂອ້ ເອົາ ຈົບຈາກນີ້ແລ້ວກະພຸ້ນແຫຼະພີ່ນ້ອງເອີຍ ໄປອັບເດດຕໍ່ ພູດຄຸຍເລື່ອງລາວນຳກັນເນາະ ເຄສຂອງທາງນ້ອງດາດາ ຢູ່ບ້ານອາດອນເນາະ ຕິດຕາມນຳກັນອີກເລື່ອງບ້ານເຮືອນຊານລານແປ້ນ ແຕ່ວ່າອາດຈະໃຊ້ເວລາແດ່ຈັກໜ້ອຍເນາະ ເພາະວ່າເລື່ອງສ້າງ. ໂອ້ ນັ້ນແຫຼະ. ບໍ່ແມ່ນລາວຢາກກິນນົມບໍ່? ລາວ ຢາກກິນນົມ. ຊຽງເອີຍ ຕາແສງໄປລັກນົມແລ້ວ ຊິມາຈອມແລ້ວ. ເອົານົມລົງມາໃຫ້ນ້ອງນະກິນ ແລ້ວກໍນອນແລ້ວຫາ ຊິມີໄປສັງ. ຊຽງເອີຍ ມາແລ້ວ ຕາແສງ ອັນນັ້ນນະໄປ ຕາແສງ ຕາອັນນັ້ນ ເອລິກາເດີ. ແฮ่ ກິນນົມ. ນົມ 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 ນັ້ນເດ ໄດ້ບາດນີ້ເນາະ. ຫຼິ້ນເປັນຢູ່ບໍ່ໂທລະສັບກະ? ບໍ່ ນ້ອງຮັງ ເປັນ. ລາວຫຼິ້ນເປັນຢູ່ບໍ່? ເປັນ ລາວຫຼິ້ນ. ຂ້ອຍຫຼິ້ນໂທລະສັບໝູ່ລາວ. ຫຼິ້ນເປັນບໍ່ເຈົ້າກະ? ເປັນ ຫຼິ້ນໂທລະສັບເຢິງອະ. ເບິ່ງໄດ້ບິດນັ້ນ ນີ້ເດ້ ເງິນປຸໂພດເດ້. ໂອ້ ຄືອັນນັ້ນແທ້ ເອົາຫຍັບລົງມາອີກນີ້ ເປັນຫຍັງຫົວລາວນະ. ແມ່ນຫຍັງ ເຮັດຫຍັງນະ? ສຽງດັງແທ້. ຮະ? ພາກັນເຮັດຫຍັງ? ລາວນັ່ງໆ ຢາກແຫຼະ ລາວຢາກໄດ້ກ້ວຍ. ເອົາກ້ວຍ. ອໍ ເອົາ ອັນນັ້ນ ມາຖາມເລື່ອງລົດກໍບໍ່ຮູ້ຫຍັງເລີຍ. ໂດຍ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ໄດ້ໄລ່ລົດນຳຢູ່ໝູ່ເນາະ. ໂດຍ. ຈັກຂາດເທົ່າໃດ ເພາະວ່າທັງພໍ່ນ້ອງເປວບໍ່ໄດ້ຖາມທີມງານພີ່ນ້ອງເອີຍ ຈັກຂາດເທົ່າໃດແລ້ວເນາະ ກໍໄດ້ມາຖາມທາງນ້ອງເພິ່ນ ໄດ້ຍິນວ່າທາງທີມງານມາແຈ້ງ ກໍເລີຍມາຖາມທາງນ້ອງເພິ່ນນີ້ແຫຼະ ເພື່ອຮູ້ວ່າຂາດເທົ່າໃດ ແລ້ວກໍຍອດມີເທົ່າໃດແລ້ວ. ວ່າທີມງານກໍບໍ່ໄດ້ແຈ້ງມາເພີ່ມເຕີມເລີຍນະພີ່ນ້ອງ ວ່າຂາດເທົ່າໃດ. ເນາະ ກໍຊິຍັງບໍ່ຫຼາຍດອກເນາະ. ກັນຫັ້ນແຫຼະ. ໄປຫັ້ນແຫຼະ ຊິເອົາລູກນອນເດີ. ໂດຍ. ດຽວຊ່ວງແລງເພິ່ນລະ ດຽວມາຢ້ຽມຢາມໃໝ່. ໂດຍ. ຈັ່ງຊິໄປຫັ້ນນະ ໄປວຽກຕໍ່ອີກກ່ອນ. ຊິພົບພໍ້ທາງທີມງານກໍຊິຖາມເບິ່ງວ່າງົບຂາດເທົ່າໃດແລ້ວ. ເນາະ ເອົາ ສະບາຍເດີນ້ອງຮັງເດີ. ໂດຍ ສະບາຍດີເດີ. ໂດຍ ເອົາ ກຳລັງນອນພໍດີທາງນີ້ກໍເນາະ. ໂດຍ. ກົກມ່ວງນີ້ທາງເຈົ້າຂອງເພິ່ນວ່າບໍ່ໃຫ້ຍ້າຍພີ່ນ້ອງເນາະ ເອົາໄວ້ນີ້ແຫຼະວ່າຊັ້ນ ແຕ່ວ່າຍ້າຍຢ້ານມັນຕາຍ ເພາະວ່າຮາກມັນຍາວໂປ່ງຫຼາຍແລ້ວວ່າຊັ້ນ ກໍຕາມນັ້ນແຫຼະພີ່ນ້ອງເອີຍເນາະ ນ້ອງເພິ່ນບໍ່ຍ້າຍ. ໄປຊະ ຕາມນັ້ນແຫຼະພີ່ນ້ອງເອີຍເນາະ ດຽວມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງພີ່ແຈ້ງນ້ອງນຳກັນເນາະ. ຕອນນີ້ເຮົາກໍຕິດຕາມເລື່ອງລົດຈັກ ຫຼືວ່າມໍເຕີໄຊບາດນີ້ພີ່ນ້ອງເນາະ ວ່າຊິໄດ້ມື້ໃດວັນໃດເນາະ ຈັກຂາດເທົ່າໃດກໍຍັງບໍ່ຮູ້ ນ້ອງເພິ່ນກໍ ແຕ່ວ່າໄດ້ຮັບຂ່າວດີເພີ່ມຢູ່ ແຕ່ວ່າຈຳບໍ່ໄດ້ວ່າຊັ້ນ. ໄປຫັ້ນແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີເນາະ. ເດີນທາງໄປຕໍ່ກ່ອນ ຢູ່ບ້ານອາດອນເນາະ ເຂດຂອງທາງນ້ອງລາລາເນາະ. ດຽວພູດຄຸຍເລື່ອງຊ່າງກ່ອນ ໃຫ້ເພິ່ນມາຄຳນວນເລື່ອງໄມ້ກ່ອນພີ່ນ້ອງເນາະ. ທາງຊ່າງເຮົານີ້ເນາະ ຊ່າງນີ້ເພິ່ນບໍ່ຮັບແລ້ວພີ່ນ້ອງເນາະ ເພິ່ນບໍ່ຮັບເຮັດ ບໍ່ຊຽງໂທຖາມວ່າວຽກເພິ່ນຫຼາຍ. ມີແຕ່ວ່າບໍ່ຊຽງຊິລົງໄປໃຫ້ທາງຄອບຄົວເຂົາເຈົ້າເນາະ ຫາເບິ່ງຊ່າງທາງຢູ່ໃນບ້ານຫັ້ນກ່ອນພີ່ນ້ອງເນາະ. ມີໃຜແດ່ຊິຮັບເຮັດ. ເວົ້າເລື່ອງຊ່າງນີ້ກໍ ໂອ້ ຍາກເດ້ພີ່ນ້ອງເນາະ. ຖ້າບໍ່ມີຊ່າງນີ້ງານກໍບໍ່ເດີນ. ເລື່ອງຊ່າງນີ້ສຳຄັນທີ່ສຸດເລີຍພີ່ນ້ອງເນາະ. ເອົາ ດຽວໄປພູດໄປຄຸຍພຸ້ນລະ ຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເນາະ ຫາແນວທາງອອກຊ່ອຍກັນເນາະ. ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີເນາະ.